ມື້ວານນີ້ເພິ່ນກໍຢອດແລ້ວ ມາມື້ນີ້ເພິ່ນກໍຢອດ ມື້ອື່ນເພິ່ນກໍຢອດ ເທື່ອໜຶ່ງນະ 1,500 ເພິ່ນວ່ານະ. ຍາດຊິຮັບໄດ້ບໍ່ ເພິ່ນວ່າ. ເບົາອີ່ຫຼີກໍໄດ້ຢູ່ດອກ ເບົາອີ່ຫຼີວ່າ ເພາະວ່າມັນຕ້ອງການຊິໃຫ້ລູກດີເດ້ພີ່ນ້ອງ. ແພງຢູ່ ເທື່ອລະລ້ານລະລ້ານເນາະພີ່ນ້ອງ. ຖ້າຜູ້ຫຼັກຜູ້ໃຫຍ່ເພິ່ນບໍ່ຊ່ອຍ ເບົາອີ່ຫຼີກໍບໍ່ຈັກແນວຊິວ່າແຫຼະ. ຊ່າງວຽງ ຊ່າງວຽງນີ້ກໍ ໂອ້ ຄ່ອນຂ້າງຈະໜັກພີ່ນ້ອງເອີຍເນາະ ເພາະວ່າຄ່າໃຊ້ຈ່າຍຄ່ອນຂ້າງຈະສູງຢູ່ໂຮງໝໍ ແມ່ນບໍ່ພີ່ນ້ອງ? ເພາະວ່າເຮົາບໍ່ແມ່ນຄົນໄທເດ້ ເຮົາມາກະຍ້ອນວ່າເຮົາມາຮັກສາ ສະບາຍດີ ສະບາຍດີພີ່ນ້ອງເນາະ. ມື້ນີ້ກໍຢູ່ກັບເບົາອີ່ຫຼີຕອນເຊົ້າພີ່ນ້ອງ ວັນທີ 1 ເນາະ ວັນທີ 1 ມື້ນີ້ນະພີ່ນ້ອງ ເຮົາຕ້ອງຊື້ຫວຍຈັກໃບໜຶ່ງແລ້ວ ເທື່ອເທວະດາໂປດຜານເຮົາພີ່ນ້ອງເນາະ ເລກຍາຄູ. ເອົາ ມື້ນີ້ນະພີ່ນ້ອງເອີຍ ເບົາອີ່ຫຼີ ອັນ ມີໝໍນັດທາງດ້ານນ້ອງທູທີນີ້ປະມານ 9 ໂມງພີ່ນ້ອງເນາະ. ຕອນນີ້ກໍເປັນເວລາ 8 ໂມງແລ້ວ ອີກຊົ່ວໂມງໜຶ່ງເນາະ ອີກຊົ່ວໂມງໜຶ່ງກໍຈະໄດ້ໄປຫາໝໍ ໃຫ້ເພິ່ນສົ່ງນ້ຳສົ່ງຢາແຫຼະພີ່ນ້ອງ ຢາ ແລ້ວກະ ມື້ນີ້ໜ້າຈະສົ່ງຢາ ແລ້ວກະຊິມາພັກຄືເກົ່າ ເພາະວ່າມື້ອື່ນກໍໄປສົ່ງຢາອີກເນາະພີ່ນ້ອງ ໜ້າຈະໄດ້ກັບຢູ່ເນາະພີ່ນ້ອງເນາະ. ຖ້າຕາມແຜນໄດ໋ ຖ້າຕາມແຜນທ່ານໝໍເພິ່ນວາງໄວ້ ຖ້າຕາມແຜນທ່ານໝໍເພິ່ນວາງໄວ້ນະ ໜ້າຈະໄດ້ກັບຢູ່. ແຕ່ວ່າລູກຊ່າງວຽງນະ ບໍ່ຮູ້ມື້ໃດຊິໄດ້ກັບເນາະ ບໍ່ຮູ້ມື້ໃດຊິໄດ້ກັບ. ເພາະວ່າລູກຊ່າງວຽງນີ້ເປັນກ້ອນຫັ້ນນະ ເປັນກ້ອນແລ້ວມັນລົງປອດ ພີ່ນ້ອງເອີຍເນາະ. ແບບວ່າລູກຂ້ອຍນະ ລາວເປັນນຳຫຼັງ ເປັນນຳຫຼັງແຫຼະ ເປັນບໍ່ໄດ້ດົນປານໃດແຫຼະ ກໍເລີຍບໍ່ລົງປອດເນາະ ແລ້ວກະເພິ່ນກໍເລີຍໃຫ້ຢອດຢາຕ້ານເຊື້ອປົວກ່ອນເນາະ ຢອດຢາຕ້ານເຊື້ອປົວກ່ອນ ປົວແລ້ວກະ 3 ວັນກໍໄດ້ກັບ ເພິ່ນວ່ານະ. ມີມື້ວານນີ້ເພິ່ນກໍຢອດແລ້ວ ມາມື້ນີ້ເພິ່ນກໍຢອດ ມື້ອື່ນເພິ່ນກໍຢອດ ເທື່ອໜຶ່ງນະ 1,500 ເພິ່ນວ່ານະ. ຍາດຊິຮັບໄດ້ບໍ່ ເພິ່ນວ່າ. ເບົາອີ່ຫຼີກໍໄດ້ຢູ່ດອກ ເບົາອີ່ຫຼີວ່າ ເພາະວ່າມັນຕ້ອງການຊິໃຫ້ລູກດີເດ້ພີ່ນ້ອງ. ແພງຢູ່ ເທື່ອລະລ້ານລະລ້ານເນາະພີ່ນ້ອງ. ຖ້າຜູ້ຫຼັກຜູ້ໃຫຍ່ເພິ່ນບໍ່ຊ່ອຍ ເບົາອີ່ຫຼີກໍບໍ່ຈັກແນວຊິວ່າແຫຼະ. ຊ່າງວຽງ ຊ່າງວຽງນີ້ກໍ ໂອ້ ຄ່ອນຂ້າງຈະໜັກພີ່ນ້ອງເອີຍເນາະ ເພາະວ່າຄ່າໃຊ້ຈ່າຍຄ່ອນຂ້າງຈະສູງຢູ່ໂຮງໝໍ ແມ່ນບໍ່ພີ່ນ້ອງ? ເພາະວ່າເຮົາບໍ່ແມ່ນຄົນໄທເດ້ ເຮົາມາກະຍ້ອນວ່າເຮົາມາຮັກສາ ແຕ່ວ່າເຮົາບໍ່ໄດ້ມີສິດອັນປະກັນໄພອີ່ຫຍັງຄືອັນຄົນໄທໄດ໋ພີ່ນ້ອງເນາະ ຈ່າຍຕາມປົກກະຕິວ່າຊັ້ນຊະ ບໍ່ໄດ້ມີສິດພິເສດອີ່ຫຍັງເນາະພີ່ນ້ອງເນາະ. ກະຊິໜັກແດ່ ຄ່າໃຊ້ຈ່າຍກະຊິໜັກແດ່ເນາະ. ມື້ວານນີ້ ອັນທາງເບົາອີ່ຫຼີກັບສາວນ້ຳ ແລ້ວກະນ້ອງທູນະ ໄດ້ກວດເບິດທຸກຄົນ ກວດທັງເບົາອີ່ຫຼີພ້ອມ ເພາະວ່າມັນ ສົມມຸດວ່າ ຖ້າສົມມຸດວ່າລູກນະດີແລ້ວ ເພິ່ນວ່ານະ ລູກນະດີແລ້ວລະ ຖ້າພໍ່ແມ່ມີເຊື້ອເດ້ ສົມມຸດວ່າພໍ່ແມ່ມີເຊື້ອໂລກໄອໂລກນີ້ນະ ລະເພິ່ນຢ້ານແບບວ່າ ຄັນລູກດີແລ້ວເອົາໄປແຜ່ພັນໃຫ້ລູກ ແລ້ວກໍໄປຕິດແຜ່ເຊື້ອໃຫ້ຜູ້ອື່ນແບບນີ້ນະເນາະ ແລ້ວກັນບໍ່ໃຫ້ເຮົາແຜ່ເຊື້ອໃຫ້ຜູ້ອື່ນວ່າຊັ້ນຊະ ມັນຕິດນັ້ນນີ້ເຮົາໄປລະ ເຖິງວ່າເຮົາຊິບໍ່ເປັນຫຍັງກໍຕາມ ເພາະວ່າຮ່າງກາຍຄົນນະມັນບໍ່ຄືກັນ ແລ້ວເພິ່ນກໍເລີຍກວດ ແລ້ວກໍເລີຍເອົາຢາໃຫ້ກິນເນາະ ຈັດຢາໃຫ້ກິນ ລວມໆແລ້ວກໍເບິດ 7-8 ພັນວານນີ້ ຢູ່ນີ້ເນາະ ລວມໆແລ້ວຄ່າໃຊ້ຈ່າຍວານນີ້ປະມານ 10,000 ປະມານ 10,000 ແຕ່ວ່າມື້ນີ້ນະຊິບໍ່ເບິດຫຼາຍ ມື້ອື່ນກໍຊິບໍ່ເບິດຫຼາຍ ເພາະວ່າມັນຫຼາຍແຕ່ນັ້ນ ມື້ນີ້ກໍເບິດບໍ່ຫຼາຍ ມື້ອື່ນກໍຊິໜ້າຈະເບິດບໍ່ຫຼາຍເນາະ ໜ້າຈະໄດ້ກັບ ເບົາອີ່ຫຼີກັບເມຍກໍໜ້າຈະໄດ້ກັບ ບາດນີ້ກໍມີແຕ່ກັບໄປແລ້ວເນາະ ປະຕິບັດຕາມໝໍບອກ ການຮັກສາກໍໄດ້ ແລ້ວເບົາອີ່ຫຼີກໍຊິໄດ້ກັບມານຳອ້າຍບາດນີ້ ກັບມານຳອ້າຍ ເພາະວ່າຢ້ານເພິ່ນຢູ່ຫຼາຍມື້ແລ້ວ ເຮົາຕ້ອງໄດ້ກັບມານຳອ້າຍນະພີ່ນ້ອງເນາະ ກໍມາຊ່ອຍກັນເບິ່ງຫຼານຫັ້ນແຫຼະ. ເບົາອີ່ຫຼີກໍສາທຸພາວະນາໃຫ້ອຸປະສັກຄັ້ງນີ້ນະ ຜ່ານພົ້ນໄປໄດ້ດ້ວຍດີ ຜ່ານພົ້ນໄປໄດ້ດ້ວຍດີ ບໍ່ໃຫ້ມັນເລວຮ້າຍໄປກວ່ານີ້ ເພາະວ່າທັງຄອບຄົວບ່າວລີນີ້ເກີນຊິຮັບໄຫວລະ ເກີນຊິຮັບໄຫວ ເກີນຊິຮັບໄຫວ. ບໍ່ມີເງິນຄຳກຳແກ້ວໃຊ້ນີ້ຍັງພໍທົນ ເຈັບປ່ວຍນີ້ພໍເລີຍ ພີ່ນ້ອງເອີຍເນາະ ເຈັບປ່ວຍພໍເລີຍ. ມັນບໍ່ທຳມະດາເດ້ພີ່ນ້ອງເອີຍ. ອັນການເຈັບປ່ວຍຄັ້ງນີ້ນີ້ເຮັດໃຫ້ມີສະຕິຫຼາຍຂຶ້ນພີ່ນ້ອງເນາະ ທີ່ຈຳໄວ້ເປັນບົດຮຽນ ຈຳໄວ້ເປັນບົດຮຽນ ແບບວ່າເຮົາຕ້ອງມີສະຕິລະວັງຕົວທຸກຢ່າງເລີຍ ບໍ່ວ່າຊິເປັນການກິນອາຫານ ການກິນນີ້ກໍຕ້ອງລະວັງ ເປັນກິນດິບກິນຫຍັງນີ້ກໍ ຕໍ່ໄປນີ້ກໍຄືຊິໄດ້ງົດເນາະ ພວກກິນດິບ ກິນຊີ້ນ ກິນຫຍັງດິບນີ້ ຕໍ່ໄປກໍຄືຊິໄດ້ງົດແລ້ວ ບ່າວລີ ແບບວ່າເຮົາຕ້ອງເຊບຕົວເອງໄວ້ ເວລາເຮົາບໍ່ຮູ້ມື້ໃດເຮົາຊິເຈັບຊິປ່ວຍ ໜຶ່ງຄືເງິນຄຳກຳແກ້ວ ສອງຄືສຸຂະພາບເນາະ ເຊບເບິດຄູ່ອັນ ເຊບເບິດຄູ່ອັນ ບາດນີ້ຕ້ອງປະຢັດໃຊ້ຈ່າຍ ໃຊ້ຊ່ຳຈຳເປັນ ກິນຊ່ຳຈຳເປັນ ແຕ່ວ່າທາງ ກະກິນຊ່ຳຈຳເປັນຢູ່ພີ່ນ້ອງເນາະ ທາງບ່າວລີກໍໄດ້ ອີ່ຫຍັງກໍໄດ້ ເພາະວ່າເຮົາ ປົກກະຕິເຮົາກໍບໍ່ໄດ້ໃຊ້ຟຸມເຟືອຍດອກ ໃຊ້ອີ່ຫຍັງກໍໄດ້ ແຕ່ວ່າມັນແບບ ມັນຢູ່ໃນຊ່ວງແບບວ່າເຮົາບໍ່ທັນໄດ້ຕັ້ງຫຼັກໄດ້ຫັ້ນນະ ເຮົາບໍ່ທັນໄດ້ຕັ້ງຫຼັກໄດ້ ພັດມາເປັນໃສ່ໂລດ ຕັ້ງແຕ່ເລີ່ມຕົ້ນເນາະ ເມຍເຮົາໂຊມາຕັ້ງແຕ່ອັນເຫິງໆເລີຍ ໄປປົວຢູ່ໃສກໍບໍ່ຈັກຊິດີ ແລ່ນຫັ້ນແລ່ນນີ້ໄປຄູ່ມື້ ເມຍເຮົາໂຊເປັນໄຫ້ເປັນຮ້ອງຫັ້ນນະ ພີ່ນ້ອງສາວນ້ຳ ແລ້ວລະ ເຮົາພັດມາ ອັນ ເກັບເງິນນະ ໄດ້ເລັກນ້ອຍ ແລ້ວເຮົາພັດມາຊື້ເອົາລົດຫັ້ນ ພີ່ນ້ອງເອີຍເນາະ ຊື້ເອົາລົດຫັ້ນລະ ຊື້ມາລະເມຍກໍໂຊອີກ ບາດນີ້ແລ່ນລົງພາກໃຕ້ສອງສາມເທື່ອ ໄປປົວບ່ອນນັ້ນບ່ອນນີ້ ຈົນເບິດເງິນ ເບິດເງິນ ບັດຢູ່ຕໍ່ມາ ບັດຫຼັງຈາກເມຍດີແລ້ວມາບໍ່ເກີນອາທິດສອງອາທິດ ບັດມາເປັນແບບນີ້ອີກ ພີ່ນ້ອງ ມັນເຮັດໃຫ້ ລັອດ ຫຼຸດເລີຍນະ ບາດນີ້ຫຼຸດເລີຍ ຕັ້ງຫຼັກບໍ່ໄດ້ ຕັ້ງຫຼັກບໍ່ໄດ້ເລີຍເນາະ. ຫຼານກໍເປັນເນາະ ຫຼານທຳອິດນະ ມັນຫຼານຕາຍກ່ອນ ຫຼານຕາຍກະ ຫຼານເສຍກະ ມັນລູກຫຼານໂຕເອງເດ້ພີ່ນ້ອງເນາະ ລູກຫຼານໂຕເອງ ລູກຫຼານໂຕເອງລະມັນຕ້ອງໄດ້ສຸມໃສ່ຊ່ວຍທຸກຢ່າງ ອີ່ຫຍັງກະໄດ້ ມັນໄດ້ລ່ອຍລໍໄປທັງຮ່າງກາຍ ແລະກະເງິນຄຳກຳແກ້ວ. ຄືຊ່າງວຽງລາວກະຊິເຮັດຫຍັງພີ່ນ້ອງ ນອກຈາກລ້ຽງງົວ ລ້ຽງງົວກະ ລ້ຽງງົວລ້ຽງຄວາຍກະ ຂາຍຄວາຍສອງໂຕນະພີ່ນ້ອງເນາະ. ຊ່ວງນັ້ນນະກະເປັນໄຂ້ມາຕະຫຼອດເນາະ ເດັກນ້ອຍລູກຊ່າງວຽງ ໄປປົວລູກຊ່າງວຽງຫັ້ນ ປູດຊື່ເດ້ງຫັ້ນກະຈົນເບິດເງິນ 20 ປາຍລ້ານໜ້ອຍໜຶ່ງ ເບິດແລ້ວພີ່ນ້ອງເນາະ. ເພາະວ່າເຮັດໄຮ່ເຮັດນາຊື່ໆ ແລ້ວກະເງິນກະມາລົງນາພ້ອມ ຊື້ປຸຍ ຊື້ນ້ຳເມືອກນ້ຳມັນ ເງິນຂາຍຄວາຍໂຕນັ້ນກະໄດ້ ເລີຍເບິດໄປ. ແລ້ວຕໍ່ມາລູກເສຍບາດນີ້ ລູກເສຍກະຍັງດີ ເອື້ອຍຈູລີກັບແມ່ກົງມາລີເພິ່ນຊ່ອຍ ຊ່ອຍຈົນຜ່ານພົ້ນວິກິດຄັ້ງນັ້ນໄປໄດ້ ແລ້ວພັດເຫິງເຕີບບາດນີ້ພີ່ນ້ອງເນາະ ບໍ່ຮອດອາທິດ ທ້າວວິວກໍມາລົ້ມພຸບລົງອີກ ກໍເລີຍພາມາຫາໝໍ ໝໍກວດວິນິດໄສກໍວ່າ ໂອ້ ບໍ່ເປັນຕາ ເພິ່ນວ່າ ກໍເລີຍຟ້າວຂ້າມມາ ແລ້ວມາກວດວິນິດໄສຢູ່ພີ້ ກວດເຊື້ອລົງປອດ ເພິ່ນກໍເລີຍປົວຢູ່ພີ້. ມາປົວຢູ່ພີ້ແລ້ວ ກໍເລີຍເປັນມະລອມກອງກອຍ ກໍເລີຍເອົາມາກວດເບິດທຸກຄົນບາດນີ້ພີ່ນ້ອງ ຢ້ານເຊື້ອລົງປອດເດ້. ແນວນັ້ນດອກພີ່ນ້ອງ ເລື່ອງຂອງເລື່ອງປະມານນັ້ນ. ເຮືອນສາວເທືອງກໍເລີຍໄດ້ຢຸດໄວ້ກ່ອນເລີຍບາດນີ້ ບໍ່ທັນໄດ້ມີກຳນົດຢູ່. ກໍບໍ່ເປັນຫຍັງດອກພີ່ນ້ອງ ລາວມີເຮືອນຢູ່ຢູ່ ບໍ່ເປັນຫຍັງ ເຮົາເອົາໄມ້ຂຶ້ນໄປຕາກຝົນໄວ້ ແບບນັ້ນມັນຊິບໍ່ດອກບໍ່ພີ່ນ້ອງເນາະ? ບໍ່ເປັນຫຍັງດອກ ໄມ້ດິບເນາະພີ່ນ້ອງເນາະ ໄມ້ດິບຕາກຝົນໄວ້ມັນບໍ່ເປັນຫຍັງຕິ ໄມ້ແປ້ນຫັ້ນນະ ໄມ້ດິບຕາກຝົນໄວ້ ຕາກຝົນແບບເອົາຢາງມັນອອກຕິ ມັນຈັ່ງບໍ່ດອກເນາະ ມັນຕາກຝົນເດ້ພີ່ນ້ອງ ມັນກະໝາດໄປໝາດໄປແລ້ວ ຢາງມັນອອກເດ້ ເວົ້າອີ່ຫຼີ ຈັກຊິທໍ້ ຈັກຊິແນວໃດພີ່ນ້ອງເນາະ. ຈັກຊິທໍ້ແທ້ ຫຼືວ່າບໍ່ທໍ້ແທ້. ຝົນບໍ່ຕົກລິນອີກຕອນນີ້ ຝົນຕົກລິນ. ຍ່າແມ່ຢູ່ເຮືອນ ແລ້ວກະ ແມ່ຢູ່ເຮືອນກະອັນນັ້ນ ດຽວນີ້ຫັ້ນນະ ຄົນຢູ່ບ້ານແຊັດມາຖາມຂ່າວນີ້. ເປັນແນວໃດ ບັກວິວນະ ບໍ່ໄດ້ຊິໄດ້ມາ. ຖາມ ໄຄລະບໍ? ບັກທູທີເດ້ ເປັນແນວໃດ ໄປກວດລະເພິ່ນວ່າແນວໃດ? ໝໍວິວນະ ຈັກມື້ໃດແລ້ວ ທ່ານໝໍເພິ່ນວ່າເບິ່ງໄປກ່ອນ ໃຫ້ຂ້າເຊື້ອໃນປອດໃນອີ່ສັງ ແລ້ວເພິ່ນກະພັກຂ້າເຊື້ອ ແຕ່ລະມື້ເພິ່ນກະເກັບຕົວຢ່າງໄປກວດ ໄປກວດວ່າເຊື້ອມັນເລີ່ມເບິດບໍ່ຫັ້ນນະ ເພິ່ນຍັງບໍ່ທັນໄດ້ກຳນົດໃຫ້ ປະມານອີກ 4-5 ມື້ເພິ່ນບໍ່ຈັກແຫຼະ. ລະໝໍທູນະ ລູກເຮົານະ ກວດເບິ່ງແລ້ວ ເອັກໂກເບິ່ງອີ່ຫຍັງເບິ່ງ ກວດເບິດທຸກຢ່າງແຫຼະ ເພິ່ນວ່າໃຫ້ຢອດຢາຢູ່ 3 ມື້ ສັກໃຫ້ຄົບສາມເຂັມຫັ້ນນະ ແລ້ວກະຈັ່ງໃຫ້ກັບ ມື້ອື່ນພຸ້ນແຫຼະ ໝໍທູນະ ປະມານມື້ອື່ນຊິໄດ້ກັບ. ຂອບໃຈເດີ ຂອບໃຈ ຂອບໃຈ. ເພິ່ນຖາມ ເພິ່ນຖາມແບບເປັນຫ່ວງແຕ່ເອື້ອຍເນາະ ເປັນຫ່ວງຫຼານຂອງພໍ່ເບົາລິ ຫຼານຂອງພໍ່ເບົາລິ. ອັນ ຊື່ເພຈຊ່າງວຽງໄປໄດ້ບໍ່? ໃນໂທລະສັບຄົນນີ້ເນາະ ໃນຫາເຟສບຸກເນາະ. ມີແຕ່ໃຫ້ລະວັງອັນນັ້ນແຫຼະພີ່ນ້ອງເນາະ ໃຫ້ລະວັງການຢູ່ການກິນ ການໄປການມາ. ຖືວ່າເຮັດໃຫ້ເຮົາມີສະຕິຂຶ້ນ ຖ້າຜ່ານເລື່ອງລາວນີ້ໄປໄດ້. ໜຶ່ງຄືການຢູ່ ຫຼັກໆກໍຄືການຢູ່ການກິນ ເຮົາຕ້ອງຮູ້ຈັກເກັບ ຮູ້ຈັກຂ້າເຊື້ອຂ້າອີ່ຫຍັງ ຕ້ອງແຍກ ຕ້ອງແຍກ ແບບວ່າເຮົາບໍ່ຫາກິນມົ້ວຊົ່ວ ແບບນີ້ນະພີ່ນ້ອງ ຕ້ອງແຍກກັນ. ຄືກັບທີມງານຄືກັນພີ່ນ້ອງ ໝູ່ຄູ່ ແຕ່ວ່າເຮົາບໍ່ຮູ້ເດ້ວ່າ ມັນບໍ່ມີໃຜຢາກເປັນແບບນີ້ ແຕ່ວ່າມັນເປັນໂລກເດ້ ໂລກເປັນຕາຊັງໂລກ ມັນບໍ່ແມ່ນວ່າຊັງຄົນ ມັນຊັງໂລກພີ່ນ້ອງເນາະ ຊັງໂລກ ໂລກນີ້ມັນເປັນຕາຊັງເນາະ ຄືວ່າວຽງໄຊເວົ້າຫັ້ນນະພີ່ນ້ອງ ວັນນະໂລກນະ ລາວກໍເຄີຍເປັນ ມັນກໍບໍ່ໄດ້ຕິດງ່າຍປານນັ້ນດອກພີ່ນ້ອງ ແຕ່ວ່າຄັນເຮົາລະວັງ ແຕ່ວ່າຢາກໃຫ້ລະວັງໄວ້ນຳກັນ ໂຕນີ້ນະ ມັນບໍ່ຕິດງ່າຍປານນັ້ນ ແຕ່ວ່າເຮົາກິນຢາຕ້ານເຊື້ອອີ່ຫຍັງແລ້ວ ມັນກໍບໍ່ໄດ້ແຜ່ພັນດອກ ແຕ່ວ່າເຮົາຕ້ອງໄດ້ກິນຕະຫຼອດນະ ຢາຕ້ານເຊື້ອ ຄັນຜູ້ໃດເປັນແລ້ວວ່າຊັ້ນຊະ ເອົາພີ່ນ້ອງ. ເວົ້າອີ່ຫຼີຈັ່ງວ່າ ຊີວິດຄົນເຮົານີ້ມັນບໍ່ມີຫຍັງແນ່ນອນ ມັນບໍ່ມີຫຍັງແນ່ນອນອີ່ຫຼີເລີຍ. ມື້ນີ້ນອນຢູ່ ມື້ອື່ນບໍ່ຄິດ ບໍ່ໃຫ້ຄິດວ່າເຮົາຊິແຂງແຮງຕະຫຼອດເວລາ. ແລ້ວກະ ນີ້ຍັງວ່າໄດ໋ພີ່ນ້ອງເອີຍ ເບົາອີ່ຫຼີບໍ່ແມ່ນຄົນມັກກິນເຫຼົ້າຢາປາປີ້ງເດ້ນີ້ ນີ້ກະໄດ້ ເດືອນໜຶ່ງ 2 ເດືອນ 3 ເດືອນ ຍັງບໍ່ເຄີຍກິນເຫຼົ້າເລີຍ ກິນເບຍຈັກເທື່ອນະ ມື້ນີ້ນະ ຊິພໍ 3-4 ເດືອນແລ້ວ ຍັງບໍ່ໄດ້ຍົກເຫຼົ້າຍົກເບຍໃສ່ປາກ ມັນແບບວ່າ ຢາເຮົາກໍບໍ່ໄດ້ສູບ ຢາສູບຢາຫຍັງຫັ້ນນະພີ່ນ້ອງ ເພິ່ນເບິ່ງປອດເຮົາແລ້ວ ມັນກໍໂອເຄຢູ່ ເພິ່ນວ່າປອດເຈົ້າເນາະ ທ່ານໝໍເພິ່ນກໍອັນນັ້ນຢູ່ ທ່ານໝໍເພິ່ນກໍໄດ້ ທ່ານໝໍເພິ່ນກໍວ່າດີຢູ່ດອກ ເພິ່ນວ່າໃຫ້ກຳລັງໃຈ ດີຢູ່ ດີຢູ່ ເພິ່ນວ່າ ຄືທ້າວວິວກໍດີຢູ່ດອກ ເພິ່ນວ່າບໍ່ຕາຍດອກ ເພິ່ນວ່າ ພີ່ນ້ອງ ທ່ານໝໍເພິ່ນວ່າຈັ່ງຊີ້ລະ. ຕ່ວ່າເຮົາຕ້ອງຮັກສາໃຫ້ຖືກວິທີເນາະພີ່ນ້ອງ ຮັກສາໃຫ້ຖືກວິທີ. ຈັກຊິຮູ້ ຈັກຊິນັ້ນແບບໃດແຫຼະ ບ່າວລິກະໄດ້ອັບເດດໃຫ້ຟັງພີ່ນ້ອງເອີຍເນາະ ອັບເດດໃຫ້ຟັງວ່າເປັນແນວໃດເນາະ ພີ່ນ້ອງເນາະ. ເພາະວ່າເຮົາໄປກວດຕະຫຼອດເດ້ ຢູ່ບ້ານເຮົາກໍໄປກວດຕະຫຼອດ ຄືນ້ອງວິວ ນ້ອງທູນີ້ ເຮົາໄປກວດຫຼາຍເທື່ອ ບໍ່ແມ່ນແຕ່ເທື່ອດຽວ ທັງເອັກໂກ ທັງອີ່ຫຍັງຄົບສູດພີ່ນ້ອງເນາະ. ເພິ່ນກໍວາງຢາໃຫ້ ແລ້ວກໍມາກິນເນາະພີ່ນ້ອງ. ແຕ່ວ່າເຮົາມາພີ້ນີ້ຍ້ອນຄວາມສະບາຍໃຈຂອງເຮົາ ຢູ່ໃສກໍເກັ່ງເບິດລະພີ່ນ້ອງທ່ານໝໍ ແຕ່ວ່າເຮົາມາແບບວ່າມີຜູ້ເພິ່ນແນະນຳມາວ່າ ຢູ່ບ່ອນຫັ້ນເຄີຍດີ ຢູ່ບ່ອນນີ້ເຄີຍດີ ກໍມັນແລ້ວແຕ່ມັນຖືກໄດ໋ພີ່ນ້ອງເອີຍ. ຄືໝໍເປົ່າໝໍພົ່ນຄືກັນ ແລ້ວແຕ່ຜູ້ຖືກກັບພະຍາດວ່າຊັ້ນຊະ. ເທື່ອໄປຫັ້ນດີ ໄປບ່ອນນີ້ບໍ່ດີ ໄປບ່ອນນີ້ດີ ໄປບ່ອນຫັ້ນບໍ່ດີກໍມີ ມັນແລ້ວແຕ່ ແຕ່ວ່າມັນກໍຫຼັກໆກໍຄືເຮົາເອົາຄວາມຊີວິດເຮົາໄວ້ເນາະ ເອົາຊີວິດເຮົາໄວ້ກ່ອນ. ລົດບ່າວລິຈອດຢູ່ພຸ້ນ ດ່ານມິດຕະພາບພຸ້ນພີ່ນ້ອງ ມື້ອື່ນພຸ້ນແຫຼະຈັ່ງຊິໄດ້ເມືອເອົາເນາະ ລົດໄປຈອດໄວ້ຢູ່ພຸ້ນ ໄປດ່ານ ຈອດໄວ້ກາງເດີ່ນນີ້ພີ່ນ້ອງເອີຍເນາະ. ໃຄແນ່ແຕ່ຝົນມັນຕົກ ມັນບໍ່ແດດ ຝົນຍິບໃຄກວ່າເດ້ພີ່ນ້ອງເອີຍ ຝົນຍິບຝົນນັ້ນນີ້ ເພາະວ່າມັນແດດມັນຮ້ອນ ມັນຮ້ອນເຂົ້າຫ້ອງຄັບ. ຖ້າຕາມແຜນເດີມນີ້ ປະມານທ່ຽງໆ ມື້ອື່ນກໍໜ້າຈະໄດ້ກັບແຫຼະ ບ່າວລິນະ. ຊິນັ່ງລົດໄປອັນດ່ານ ແລ້ວກໍເຊັນໜັງສື ແລ້ວກໍຂ້າມໄປຂີ່ລົດເມນະ ຢູ່ນັ້ນເນາະ ຖ້າຂີ່ລົດເມ ແລ້ວກໍເພິ່ນກໍອັນນັ້ນ ບັດນີ້ເພິ່ນກໍມາສົ່ງເຮົາຂ້າມດ່ານ ແລ້ວຈ້ຳຫຍັງ ເຮົາກໍໄປຂີ່ລົດກັບບ້ານ ພີ່ນ້ອງເອີຍເນາະ. ເມືອແລ້ວທາງເກົ່າກໍຊິອັນຊື້ຢາຊື້ຫຍັງ ເອົາຢາທາງໂຮງໝໍແຫຼະ ເພິ່ນຈັດໃຫ້ ແລ້ວກໍຊິເອົາເມືອສູ່ຄົນຢູ່ເຮືອນກິນນຳ ສູ່ເພິ່ນກິນເນາະ ສູ່ຜູ້ເພິ່ນໄອເພິ່ນຫຍັງກິນ ເພິ່ນກໍມີຄົນໄອຄືກັນເນາະ. ເພາະພີ່ນ້ອງນີ້ ລະບົບອັນບ້ານນອກເຮົານີ້ມັນຄືການຈຸ້ມນຸມກັນໄດ໋ພີ່ນ້ອງ ມີຫຍັງກໍເອີ້ນກັນມາກິນ ຕຳບັກຫຸ່ງ ແກງໜໍ່ໄມ້ບໍ ແບບນັ້ນນະ ມັນລະເລີຍຕິດກັນງ່າຍເນາະພີ່ນ້ອງ. ເອົາ ໂອເຄພີ່ນ້ອງ ຂອບຄຸນ ຂອບຄຸນທຸກທ່ານທີ່ເປັນຫ່ວງ ຂອບຄຸນ ຂອບຄຸນທັງເອື້ອຍຮັກກັບແມ່ຮັກຢູ່ຕ່າງປະເທດ ເພິ່ນຊ່ອຍບ່າວລິເນາະ. ຈັ່ງໃດກໍຢາກໃຫ້ເພິ່ນມາທ່ຽວຢູ່ບ້ານເຮົາ ເຮົາຈັ່ງຊິໄດ້ຂອບຄຸນ ຂອບຄຸນເພິ່ນດ້ວຍຕົວເອງ ແບບບໍ່ຜ່ານກ້ອງແບບນີ້ ມັນຈັ່ງຊິຄັກໃຈເຮົາແດ່ຫັ້ນນະ. ຈັ່ງໃດກໍຢູ່ດີມີແຮງພີ່ນ້ອງ ດຽວສ່ຳນີ້ກ່ອນ ສະບາຍດີ.